ສະບາຍດີ ຕອນນີ້ກໍໄດ້ມາຢືນຢູ່ຕໍ່ໜ້າໂຮງໝໍມະໂຫສົດ ຫຼັງທີ່ເພິ່ນເປີດໃໝ່ເດີ ຕຶກທີ່ບໍລິສັດຄົນຈີນ ຫຼືວ່າປະເທດຈີນທີ່ເພິ່ນມາຊ່ວຍເຫຼືອປະເທດລາວ ສ້າງຕຶກໂຕນີ້ຂຶ້ນມາ ຕຶກໂຮງໝໍມະໂຫສົດຫຼັງໃໝ່ ແລ້ວໆ ເປີດໃຫ້ການນຳໃຊ້ແລ້ວ. ອັນນີ້ແມ່ນທາງໜ້າ ອັນນີ້ແມ່ນເສັ້ນທາງລຽບແຄມຂອງ. ເສັ້ນທາງນີ້ມີແຕ່ເສັ້ນທາງຂຶ້ນ ທາງວັນເວ ມີແຕ່ຂຶ້ນໄປທາງເໜືອ ແຕ່ຕົວລ່ອງໄປທາງໃຕ້ແລ້ວມັນຢູ່ເບື້ອງແຄມຂອງສຸດພຸ້ນແຫຼະ. ອັນນີ້ກໍແມ່ນເສັ້ນທາງແຄມຂອງເກົ່າເນາະຕອນນັ້ນນະ ແຕ່ດຽວນີ້ບໍ່ແມ່ນແລ້ວ. ດຽວນີ້ເສັ້ນທາງແຄມຂອງແລ້ວມັນຢູ່ທາງພຸ້ນ ທາງລ່ອງໄປທາງລ່ອງດຽວນີ້ມັນທາງຂຶ້ນຢ່າງດຽວ. ອັນນີ້ກໍແມ່ນໂຕອັນເນາະ ປະຕູເຂົ້າສຸກເສີນ ພະແນກສຸກເສີນ. ເລີ່ມມີເຫດການສຸກເສີນມີຫຍັງແລ້ວກໍມານີ້ ໂຕ emergency entrance. ຄັນໄປທາງພີ້ກໍ ທາງເສັ້ນນີ້ກໍລົງໄປພຸ້ນ ໄປສຸດກັບອັນນ່າ ທາດຂາວ. ລ້ຽວຊ້າຍກໍອອກໄປໄຟແດງທາດຂາວ, ຄັນລ້ຽວຂວາກໍໄປຖະໜົນແຄມຂອງ ແລະ ດອນຈັນພາເລສ ໄປພຸ້ນແຫຼະ ທາງວັດສີເມືອງ ທາງບ້ານສີເມືອງພຸ້ນແຫຼະ. ຄັນຂຶ້ນໄປທາງນີ້ກໍແມ່ນຂຶ້ນໄປທາງເໜືອ ໄປຮອດພຸ້ນ ປາກປ່າສັກພຸ້ນແຫຼະ. ອັນນັ້ນບໍລິການແພດສຸກເສີນ ພະແນກສຸກເສີນ. ຄັນໄປທາງພຸ້ນກໍແມ່ນໝ່ອງຈອດລົດ ອ້ອມໄປທາງຫຼັງພຸ້ນແຫຼະ. ອັນນີ້ແມ່ນທາງໜ້າ ຕຶກໂຕນີ້ແມ່ນຕຶກທີ່ວ່າກວດພະຍາດ ແລ້ວກໍຕຶກບໍລິຫານ ຕຶກບໍລິຫານແທ້ໆ ຢູ່ຊັ້ນ 5. ສີ່ຊັ້ນນີ້ຈະເປັນຕຶກກວດພະຍາດໝົດ ເພາະວ່າພະຍາດມັນຍັງກວດຢູ່ນີ້ໝົດ ແລ້ວຕຶກຢູ່ທາງຫຼັງພຸ້ນລະແມ່ນຕຶກນອນ. ອັນນີ້ແມ່ນຕຶກໃໝ່ເພິ່ນສ້າງໃຫ້ນີ້ນະ. ໂອ້ ອອກໄປທາງພຸ້ນລະ. ຕຶກໃໝ່ນີ້ໄປສຸດທີ່ວ່າເຫັນລົດແລ່ນອອກມາຫັ້ນ ລົດກຳລັງອອກພຸ້ນ ແປວ່າເຂົ້າທາງໃຕ້ອອກທາງເໜືອລົດນີ້ນະ. ແຕ່ວ່າຕຶກອັນນ່າ ທາງໜ້າສຸດຫັ້ນລະແມ່ນຕຶກເກົ່າ ຕຶກເກົ່າຂອງໂຮງໝໍມະໂຫສົດ. ອັນນີ້ມັນຕຶກໃໝ່ໝົດ ອາຄານກວດເຂດນອກ ແລະ ສຸກເສີນ ພວກອາຄານກວດເຂດນອກ ແລະ ສຸກເສີນພວກນີ້. China Aid for Share Future. ເທື່ອນີ້ກໍມີກວດເຂດເດັກນ້ອຍ. ນີ້ມັນພະແນກເດັກນ້ອຍ ກວດເຂດເດັກນ້ອຍ. ອ້າວ ຈະເຂົ້າໄປທາງໃນອາຄານກວດເຂດນອກ ແລະ ສຸກເສີນລອງເບິ່ງ. ອັນນີ້ແມ່ນຫົນທາງຊັ້ນທີ 1 ລະຫວ່າງຕຶກກວດພະຍາດໄປຫາຕຶກຄົນປ່ວຍນອນ. ຕຶກຄົນປ່ວຍນອນນີ້ຈະມີຢູ່ແປດຊັ້ນ. ໂອ້ ອັນນີ້ຈະເປັນເດີ່ນເປັນສວນ ໃຫ້ພວກຄົນປ່ວຍ ຄົນມາຢ້ຽມຢາມ ມານັ່ງຫຼິ້ນນັ່ງຊົມຢູ່ແຖວນີ້ແຫຼະນີ້ ເພື່ອກິນອາກາດສົດ ອາກາດປອດໂປ່ງດີຢູ່ແຖວນີ້. ອັນນີ້ມັນຕຶກກວດພະຍາດ ມີສີ່ຊັ້ນ ຫ້າຊັ້ນ ລວມທັງຊັ້ນບໍລິຫານ. ອັນນັ້ນມັນຕຶກເກົ່າ ຕຶກນີ້ມັນຕຶກເກົ່າ. ຖ້າອອກໄປທາງນີ້ນີ້ກໍແມ່ນອອກໄປພຸ້ນແຫຼະ ຕຳໃສ່ວັດຫໍພະແກ້ວພຸ້ນນະ ລົດເຂົ້າມານີ້ນະ ປະຕູໂຂງເກົ່າຢູ່ພຸ້ນນະ. ອັນນີ້ກໍແມ່ນຕຶກເກົ່າ ເພິ່ນກໍຍັງໃຊ້ຢູ່ເດີ ຕຶກເກົ່ານີ້ເປັນພະແນກ ບໍ່ແມ່ນເປັນອັນນ່າ ສູນກວດພະຍາດຫົວໃຈ ແຕ່ເປັນທຶນຊ່ວຍເຫຼືອຈາກລັດຖະບານຂອງລຸກຊຳບວກ ສູນຫົວໃຈລາວລຸກຊຳບວກ. ຕຶກນີ້ມັນເປັນຕຶກເກົ່າ ແຕ່ເປັນຕຶກກວດພະຍາດໂລກຫົວໃຈ. ຖ້າອອກໄປທາງນີ້ກໍໄປຮອດຫົນທາງນີ້ເລີຍ ຫົນທາງແລ້ວກໍປະຕູ ແຕ່ກີ້ກໍເປັນປະຕູໂຂງໃຫຍ່ກວ່າໝູ່ແລ້ວ ໝ່ອງນີ້ເຂົ້າອອກນີ້ນະ. ທາງໜ້າກໍເປັນວັດຫໍພະແກ້ວຄືເກົ່າຫັ້ນແຫຼະ. ພວກນີ້ມັນຕຶກເກົ່າໝົດແຖວນີ້. ແຕ່ບາງຕຶກກໍຍັງນຳໃຊ້ຢູ່ ແຕ່ບາງຕຶກກໍບໍ່ໄດ້ເຮັດຫຍັງແລ້ວ. ອອກມາທາງນີ້ກໍຕຶກເກົ່າ ແຕ່ວ່າຕຶກເກົ່າບາງຕຶກເພິ່ນກໍຍັງນຳໃຊ້ຢູ່ ຕຶກເກົ່າຕົວນີ້ກໍຍັງໃຊ້ຢູ່ ເປັນໂລກປົວກະດູກ ຕຶກຕົວນີ້ຫັ້ນນະ. ແລ້ວມາຕຶກຕົວນີ້ ຕຶກເກົ່າຄືກັນແຫຼະ ແຕ່ວ່າອັນນີ້ມັນຢູ່ທາງໃນ ຖ່າຍອອກໄປບາງທີອາດຈະງົງໆຢູ່ວ່າ ຕຶກຕົວນີ້ມັນຕຶກລຽບອັນນ່າ ຫົນທາງແຄມຂອງ ຢູ່ເບື້ອງແຄມຂອງຕຶກນີ້ນະ. ແຕ່ວ່າຕຶກຕົວນີ້ນີ້ຕຶກເກົ່າຢູ່ ແຕ່ເປັນຕຶກປົວກະດູກນີ້ ຢູ່ທາງປິ່ນໜ້າໃສ່ວັດຫໍພະແກ້ວ ຕຶກຕົວນີ້. ອັນນີ້ມັນເບື້ອງຫຼັງໝົດເດີ ນີ້ຢູ່ເບື້ອງຫຼັງໝົດ ທາງໜ້າກໍແມ່ນຢູ່ທາງຕິດຫົນທາງພຸ້ນແຫຼະ. ອັນນີ້ຄືກັນ ຄັນທາງໜ້າກໍຕິດຫົນທາງພຸ້ນແຫຼະ ແຕ່ວ່າຕຶກເກົ່າຕົວນີ້ນີ້ ເຄິ່ງໜຶ່ງນັ້ນນະມັນບໍ່ໄດ້ໃຊ້ແລ້ວ ເຄິ່ງເບື້ອງຂວານີ້ນະ. ຕອນນີ້ນີ້ມັນເຄິ່ງເບື້ອງຊ້າຍມາທາງພີ້ເພິ່ນຍັງໃຊ້ຢູ່ ເປັນ ຍັງກວດພະຍາດທົ່ວໄປຢູ່. ອັນນີ້ມັນປະຕູເຂົ້າໄປເຄິ່ງກາງ ແຕ່ວ່າທາງໜ້າເຂົ້າແທ້ໆກໍຢູ່ທາງໜ້າພຸ້ນດອກ. ອັນນີ້ມັນທາງຫຼັງເດ້ ອັນນີ້ມັນທາງຫຼັງ ໝ່ອງຈອດລົດທາງຕຶກເກົ່າອັນນີ້ນະ. ຟາກນີ້ເພິ່ນບໍ່ເຮັດຫຍັງແລ້ວ ມັນອາດຈະເກົ່າແກ່ຜຸພັງໄປຫຼາຍແລ້ວ. ແລ້ວກໍມາຕຶກນີ້ ຕຶກເກົ່າ ແຕ່ມັນຕຶກຄົນເຈັບນອນ ອັນນີ້ ຜູ້ປ່ວຍ ຄົນປ່ວຍ ຄົນເຈັບນອນ ຕຶກໂຕສອງຊັ້ນນີ້. ອັນນີ້ກໍຕຶກເກົ່າ ອັນນີ້ ແຕ່ວ່າເປັນຕຶກທີ່ວ່າບໍລິຫານແລ້ວ ເພິ່ນບໍ່ໄດ້ ເປັນຕຶກບໍລິຫານ ບໍລິຫານຕຶກເກົ່າ. ຕຶກໃໝ່ກໍມີບໍລິຫານຕຶກໃໝ່ ຕຶກເກົ່າກໍຍັງມີບໍລິຫານຕຶກເກົ່າຢູ່. ຕອນນີ້ກໍໄດ້ມາຢືນຢູ່ຕໍ່ໜ້າໂຮງໝໍມະໂຫສົດ ຕຶກເກົ່າ. ອັນນີ້ມັນຕຶກເກົ່າ. ຄັນວ່າໄປທາງນີ້ກໍແມ່ນໄປທາງແຄມຂອງ ອອກໄປທາງແຄມຂອງພຸ້ນ. ໂຮງໝໍມະໂຫສົດ ຫ້ອງວິເຄາະ 1. ຂຶ້ນໄປທາງເທິງພຸ້ນບາດນີ້ ຂຶ້ນໄປທາງເທິງພຸ້ນກໍຂຶ້ນໄປພຸ້ນແຫຼະ ໝ່ອງແພດສາດ ໂຮງຮຽນແພດສາດຢູ່ເບື້ອງຂວາມືຫັ້ນເດ້. ຂຶ້ນໄປພຸ້ນກໍໄປຮອດຕະຫຼາດເຊົ້າ ຫຼືຄິວລົດເມ ຕະຫຼາດຂົວດິນ. ອັນນີ້ມັນຢູ່ທາງໜ້າຕຶກເກົ່າໂຮງໝໍມະໂຫສົດ ແຕ່ຟາກຕົງກັນຂ້າມຂອງໂຮງໝໍມະໂຫສົດກໍເປັນວັດຫໍພະແກ້ວຄືເກົ່າ. ນີ້ ແຕ່ກີ້ເພິ່ນໃຫ້ເຂົ້າຊົມວັດຫໍພະແກ້ວ ກັນມາເຂົ້າທາງນີ້. ດຽວນີ້ເພິ່ນບໍ່ໃຫ້ເຂົ້າຊົມແລ້ວ ປະຕູທາງນີ້ປິດຕາຍແລ້ວ. ຖ້າໄປເຂົ້າທາງເໜືອພຸ້ນ ເພາະມັນສັບສົນກັບຄົນທີ່ມາໂຮງໝໍໂພດ ຄົນເຂົ້າອອກທາງນີ້ຫັ້ນນະ. ເພິ່ນປິດແລ້ວ ບໍ່ໃຫ້ເຂົ້າແລ້ວທາງນີ້ ໄປເປີດປະຕູອີກທາງເໜືອພຸ້ນ ໃກ້ອັນນ່າ ຫໍຄຳພຸ້ນ. ອັນນີ້ມັນທາງເຂົ້າ ເຂົ້າໄປໃນພຸ້ນແຫຼະ ເຂົ້າທາງປະຕູໂຂງກໍວ່າແມ່ນ ເຂົ້າໄປທາງໂຮງໝໍມະໂຫສົດຫັ້ນນະ. ນີ້ໄດ້ເຂົ້າມາຢືນຢູ່ທາງໃນແລ້ວ ເຂົ້າມາຈາກປະຕູໂຂງນີ້ ມາຢືນຢູ່ທາງໃນໂຮງໝໍມະໂຫສົດ. ກໍໄດ້ຊິຍ່າງເຂົ້າໄປໃນພຸ້ນ. ອັນນີ້ມັນເຂົ້າໄປທາງໃນພຸ້ນ ຕຶກໃໝ່ເພິ່ນສ້າງໃຫ້ແລ້ວ ມັນຢູ່ສຸດພຸ້ນແຫຼະ. ແຕ່ຕຶກເກົ່ານີ້ຢູ່ທາງເບື້ອງຊ້າຍເບື້ອງຂວານີ້ ຄັນເບື້ອງຊ້າຍກໍເປັນຕຶກກວດກ່ຽວກັບພະຍາດໂລກຫົວໃຈ. ຄັນມາທາງເບື້ອງຊ້າຍ ເບື້ອງຂວານີ້ກໍເປັນຕຶກເກົ່າຢູ່ ແຕ່ກໍວ່າຕຶກໂຕນີ້ອາດຈະເປັນຕຶກບໍລິຫານ ຕຶກໂຕນີ້ຫັ້ນນະ. ແຕ່ເຂົ້າໄປທາງນີ້ແມ່ນຕຶກປົວພະຍາດກະດູກ ປົວພະຍາດກ່ຽວກັບເປັນໂລກກະດູກ ຕຶກນີ້ຫັ້ນນະ. ນີ້ກໍເປັນສີລາລຶກ ໂຄງການກໍ່ສ້າງໂຮງໝໍມະໂຫສົດ ສປປ ລາວ ໂດຍການຊ່ວຍເຫຼືອລ້າຈາກລັດຖະບານ ສປ ຈີນ ໃນວັນທີ 14 ພະຈິກ ປີ 2017. ວັນທີ 14 ພະຈິກ 2017. ອັນນີ້ກໍໄດ້ຂຶ້ນມາຢູ່ຊັ້ນ 5 ຢູ່ຊັ້ນ 5 ນີ້ມັນຖ່າຍລົງໄປທາງລຸ່ມພຸ້ນ. ອັນນີ້ມັນບ່ອນທີ່ວ່າເປັນສວນທີ່ໃຫ້ຄົນໄປນັ່ງພັກຜ່ອນ ຍ່າງຫຼິ້ນ ຫຼືວ່າຄົນເຈັບ ອອກມານັ່ງພັກຜ່ອນ ຕາກແດດຕາກລົມຢູ່ແຖວນີ້. ອັນນີ້ມັນທາງທີ່ວ່າມາຈາກປະຕູໂຂງທາງເຂົ້າ ຜ່ານໂຮງໝໍເກົ່າ ຕຶກເກົ່າ ໂຮງໝໍດຽວກັນນີ້ແຫຼະ ໂຮງໝໍມະໂຫສົດນີ້ແຫຼະ ແຕ່ວ່າຫາກເປັນຕຶກເກົ່າ ຜ່ານຕຶກເກົ່າລົງມາ. ອັນນີ້ມັນຢືນຢູ່ຊັ້ນ 5 ຂອງຕຶກໃໝ່ ທີ່ວ່າທາງ ອັນນ່າ ລັດຖະບານຈີນເພິ່ນຊ່ອຍ ເພິ່ນໄດ້ເປີດໃຫ້ການນຳໃຊ້ແລ້ວ ເປີດການນຳໃຊ້ເປັນທີ່ຮຽບຮ້ອຍແລ້ວ. ທາງໜ້ານີ້ເຫັນຈອມຢູ່ຫັ້ນກໍແມ່ນວັດຫໍພະແກ້ວ ທາງເຂົ້າມາປະຕູໂຂງທາງເກົ່າພຸ້ນ ແຕ່ວ່າທາງດ້ານຕຶກໃໝ່ນີ້ມັນຈະ ປະຕູໂຂງຈະແມ່ນຢູ່ທາງຫຼັງຕຶກໂຕນີ້ນີ້. ແຕ່ວ່າຊັ້ນ 5 ນີ້ເປັນຊັ້ນຫ້ອງການ ຫ້ອງການທີ່ບໍລິຫານ. ຊັ້ນ 4 ນີ້ລົງມານີ້ແມ່ນຊັ້ນ 4 ນີ້ກໍແມ່ນເປັນຊັ້ນທີ່ວ່າກວດ ອັນນ່າ ເປັນພວກກວດແຂ້ວ ແລ້ວກໍຕໍ່ມາຊັ້ນ 3 ເປັນພວກ ອັນນ່າ ຫ້ອງກວດພະຍາດນັ້ນແຫຼະ ຊັ້ນ 3. ຊັ້ນ 2 ກໍເປັນຫ້ອງກວດພະຍາດ ຊັ້ນ 1 ພຸ້ນເປັນຫ້ອງ ອັນນ່າ ສຸກເສີນ ພວກ emergency room ຢູ່ແຖວຊັ້ນລຸ່ມພຸ້ນ ຕຶກທີ 1 ພຸ້ນ. ແລ້ວຕຶກໂຕນີ້ອັນຈະເປັນຕຶກຄົນເຈັບນອນນີ້ນະ ຖ້າຜູ້ໃດຖືກນອນໂຮງໝໍຊີ້ ແລ້ວກໍມັນເຂົ້າມາຕຶກໂຕນີ້ນອນນະ. ຕຶກນອນນີ້ອາດຈະແມ່ນມີແປດຊັ້ນ ກໍໃຫຍ່ຢູ່ ຍາວລົງໄປທາງພຸ້ນລະ ຊອດອີກຕື່ມຝັ່ງໜຶ່ງພຸ້ນລະ. ແຕ່ອັນນີ້ມັນຢູ່ເຄິ່ງກາງ ໂຕນີ້ນີ້ມັນລະຫວ່າງ ອັນນ່າ ທາງເດີນຕຶກນອນນີ້ ທາງເດີນຕຶກນອນ ຍ່າງໄປຫາຕຶກທີ່ກວດສຸຂະພາບ ຕຶກທີ່ກວດສຸຂະພາບມັນຢູ່ຝັ່ງນີ້. ລະຫວ່າງ ເຄິ່ງກາງຂອງຊັ້ນທີ 5 ນີ້ກໍມີລິບ ໝ່ອງລິບຂີ່ລົງໄປຂີ່ຂຶ້ນມາ. ອັນນີ້ແມ່ນຂໍ້ມູນລາຍລະອຽດກ່ຽວກັບແຕ່ລະຊັ້ນ ແຕ່ລະຊັ້ນເພິ່ນມີຫຍັງແດ່. ຊັ້ນນີ້ແມ່ນຊັ້ນບໍລິຫານ ຊັ້ນທີ 5 ຊັ້ນທີ 5 ຊັ້ນບໍລິຫານ. ອອກມາທາງນີ້ກໍແມ່ນທາງໃຕ້ເດີ ທາງນີ້ແມ່ນທາງໃຕ້ ຍ່າງແຕ່ທາງເໜືອມາຫາທາງໃຕ້. ສຸດນີ້ ຕຶກໂຕນີ້ ສຸດຢູ່ໝ່ອງນີ້. ດຽວລົງໄປລຸ່ມພຸ້ນກໍ ໂອ້ຍ ມັນໝ່ອງຝາກລົດຈັກ. ແຕ່ວ່າຕຶກນີ້ອາດຈະວ່າທາງເທິງນີ້ເປັນມົນໆ ອັນນີ້ກໍບໍ່ແນ່ໃຈ. ເບິ່ງຄືເດີ່ນກິລາ ແຕ່ວ່າອາດຈະເປັນໄປບໍ່ໄດ້ດອກ ເດີ່ນກິລາຊິມາຢູ່ເທິງດາດຟ້າ ອາດຈະເປັນໝ່ອງຍົນລົງເຮລິຄອບເຕີ ພວກສຸກເສີນບໍ ພວກອີເມີເຈັນຊີ ທີ່ເຮລິຄອບເຕີແລ້ວເອົາມາລົງນີ້ບໍ ອາດຈະເປັນໄປໄດ້ ໂຕນີ້ບໍ່ແນ່ໃຈເດີ ຖ້າຜິດພາດກໍຂໍໂທດຂໍອະໄພ. ຕຶກນີ້ອາດຈະເປັນຕຶກທີ່ວ່າ ມັນຕຶກຫຍັງເນາະ ເພິ່ນວ່າ tuberculosis ຂຽນຢູ່ຫັ້ນ. ພວກນີ້ມັນຈະເປັນຕຶກອັນນັ້ນຕິ ພວກໂລກຕິດພະຍາດຕິດຕໍ່ເດ້ ພະຍາດອະຫິວາເດ້ນີ້ ພວກໄອ ພວກປອດແຫ້ງຊີ້ນະ. ແຕ່ຟາກທາງເບື້ອງນັ້ນຈະເປັນຮ້ານຂາຍຢາແລ້ວນີ້ ທາງເບື້ອງໃຕ້ເດີ ເປັນຮ້ານຂາຍຢາ ລຽນຕິດລຽນຕໍ່ ອາດຈະບໍ່ເຫັນດີປານໃດດອກ. ແຕ່ອອກໄປທາງພຸ້ນມັນກໍເປັນ ມັນແມ່ນທາງລ່ອງເນາະ ທາງລ່ອງ ຄືຊິແມ່ນຖະໜົນ ທາງລ່ອງໂຕນີ້ໄປຮອດສີ່ເມືອງ ໄປບັນຈົບກັນຢູ່ສີ່ເມືອງ ທາງຂຶ້ນທາງລ່ອງໄປບັນຈົບກັນຢູ່ສີ່ເມືອງ ໝ່ອງວົງວຽນສີ່ເມືອງຫັ້ນ ກາຍໄປແລ້ວກໍເປັນ ໄປຮອດໄຟແດງທາດຂາວ. ທາງລ່ອງນີ້ອາດຈະເປັນເສດຖາທິລາດບໍ ທາງຂຶ້ນຖະໜົນສາມແສນໄທ ທາງລ່ອງເປັນເສດຖາທິລາດ. ອັນນີ້ແມ່ນທາງລ່ອງ ລືມແລ້ວລະ ຂໍ້ມູນກໍລືມຫຼາຍລະ ຖ້າເວົ້າຜິດກໍຂໍໂທດ. ອັນນີ້ແມ່ນທາງລ່ອງທາງພຸ້ນ ແລ້ວກໍແມ່ນທາງຂຶ້ນ. ຕຶກນີ້ກໍແມ່ນຕຶກທີ່ວ່າຄົນເຈັບນອນ ມີແປດຊັ້ນນີ້ ຕຶກຄົນເຈັບນອນ. ແຕ່ວ່າມີໝ່ອງອັນນ່າ ໂຕອັນນ່າຍ່າງຜ່ານເຄິ່ງກາງ ມີຮໍເວຍ່າງເຄິ່ງກາງຫັ້ນ ຕຶກຕຽງນອນມາຫາຕຶກທີ່ວ່າກວດພະຍາດນີ້ຢູ່ເຄິ່ງກາງຫັ້ນ ຍ່າງໄປຍ່າງມາຫາກັນໄດ້ ສະດວກສະບາຍຢູ່. ອັນທີ່ເຫັນຈອມໆນັ້ນແມ່ນຈອມຂອງໂຮງແຮມດອນຈັນພາເລສເດ້ ເຫັນແຕ່ຈອມຢູ່ພຸ້ນແຫຼະ. ອັນນີ້ກໍເຫັນຈອມໆຢູ່ຫັ້ນກໍແມ່ນຫຼັກເມືອງ ຫໍຫຼັກເມືອງ. ກາຍຫໍຫຼັກເມືອງໄປກໍແມ່ນໄປວັດສີເມືອງແລ້ວ. ຖ້າຈະລົງໄປຊັ້ນລຸ່ມນີ້ ຂີ່ລິບລົງໄປກໍໄດ້ ຂີ່ລົງຂັ້ນໄດໄປກໍໄດ້ນີ້. ນີ້ກໍແມ່ນຂັ້ນໄດລົງໄປຊັ້ນລຸ່ມ ແຕ່ລະຊັ້ນ ແຕ່ລະຊັ້ນກໍມີຂັ້ນໄດແບບນີ້ໝົດລົງໄປ. ອັນນີ້ລົງຊັ້ນ 5 ມາຫາຊັ້ນ 4 ອັນນີ້. ທຸກໆຊັ້ນມັນຈະມີ ທາງເດີນລະຫວ່າງກາງຕຶກນອນ ຕຶກຄົນເຈັບຄົນປ່ວຍນອນ ຫ້າ ຕຶກກວດພະຍາດ ທຸກຊັ້ນຈະມີແນວນີ້ໝົດ ແລ້ວກໍມາຕຳສະລິບໂລດ.